ສະບາຍດີເນາະທຸກຄົນ, ມື້ນີ້ເຮົາຊິມາສຳພາດບ່າວທີ່ວ່າລາວໄດ້ເມຍສອງຄົນ, ເມຍກໍເມຍເດັກນ້ອຍເນາະ. ມື້ນີ້ເຮົາຊິມາສຳພາດເພິ່ນ. ສະບາຍດີ. ໂດຍ ສະບາຍດີ. ຊື່ຈັ່ງໃດເດເນາະ? ເຮົາຊື່ສຸກ. ຊື່ສຸກ. ໂດຍ. ເຈົ້າບໍ່ທີ່ວ່າໄດ້ເມຍສອງຄົນນະ? ໂດຍ ເຮົາໄດ້ນາງເອີຍ ໄດ້ເມຍສອງຄົນ. ເອີ ລາວໄດ້ເມຍສອງຄົນທຸກຄົນເອີຍ. ໃສສະຫຼຸບເມຍເຈົ້າໄປໃສເບິດ? ອັນເມຍເຮົາຢູ່ພຸ້ນ ມັນແຕ່ງກິນ. ເອົາ ເອີ້ນເພິ່ນມາເບິ່ງ. ເຮີ້ຍ ອອກມາແມ່ ເພິ່ນມາສຳພາດນີ້. ເອີ ໄດ້ເມຍເດັກນ້ອຍເນາະ. ໂດຍ ເມຍເດັກນ້ອຍ ເມຍເຮົາ ໄດ້ສອງຄົນ.ເອີ ເນາະ ຊື່ຈັ່ງໃດລະເຈົ້ານະ? ຜູ້ໃດ? ນີ້ຜູ້ເສື້ອສີຟ້ານີ້ແມ່ນ. ມາຖາມຊື່ບອກເພິ່ນແມ່. ຊື່ໄຊ. ຊື່ໄຊ. ຜູ້ນີ້ເດ? ຊື່ແມ່. ເອີ ຮູ້ວ່າເພິ່ນເຫັນກ່ອນແລ້ວເພິ່ນຢາກຮູ້ວ່າພວກນີ້. ເອີ ເພິ່ນຢາກອາຍເນາະ ເພິ່ນຍັງເດັກນ້ອຍເດ້. ໂດຍ. ອາຍຸຈັກປີລະ? ຜູ້ນີ້ນີ້ບໍ່? ຜູ້ນີ້ນີ້ອາຍຸ 12 ປີ. 12 ປີ. ໂດຍ. ແມ່ນບໍ່ນາງ? 12 ປີເດ້ເພິ່ນນີ້. ຜູ້ນີ້ເດ້ສະ? ຜູ້ນີ້ນີ້ 15 ປີ. ເອີ. ໂດຍ. ເຈົ້າຈັກປີເຈົ້າ? ເຮົາອາຍຸຫຼາຍເດ້. ຫຼາຍລະ ຫຼາຍລະ ສ່ຳໃດຫຼາຍນະ? ເຮົາມີອາຍຸ 19 ປີ ເຮົາ 9 ປີນະ. ຮະ? 9 ປີ. 9 ປີ. ໂດຍ. ເອີ ມີລູກ